ມື້ນີ້ເນາະ ເຮົາຈະມາເຮັດວິດີໂອສະແດງຕົວຢ່າງຂອງການວັດແທກຄວາມດັນເລືອດເນາະ. ເຊິ່ງຈຸດປະສົງຂອງການວັດແທກຄວາມດັນເລືອດນີ້ ໜຶ່ງແມ່ນເພື່ອຢາກຮູ້ປະລິມານເລືອດໃນຮ່າງກາຍ ແລະ ສອງ ເພື່ອຢາກຮູ້ວ່າເຮົາເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ມື້ນີ້ເນາະ ເຮົາມີເຄື່ອງວັດແທກຄວາມດັນແບບດິຈິຕອນໃສ່ຢູ່ຂໍ້ມືເນາະ ເຊິ່ງສາມາດພົກພາສະດວກສະບາຍ ແລະກະສາມາດແທກໄດ້ຕະຫຼອດເວລາ. ເຮົາຈະມາເລີ່ມແທກເລີຍເນາະ. ສາມາດແທກໄດ້ຕະຫຼອດເວລາທີ່ເຮົາຕ້ອງການເລີຍເນາະ. ໜຶ່ງກະແມ່ນຊຸກເຄື່ອງວັດແທກນີ້ໃສ່ໃຫ້ຫ່າງຈາກຂໍ້ມືຢູ່ 1 ນິ້ວເນາະ ແລ້ວກະຮັດໃຫ້ແໜ້ນ. ວິທີການເນາະ ກະບໍ່ມີຫຍັງຫຍຸ້ງຍາກດອກ ແບບທັນສະໄໝເລີຍ ກະຄືມີແຕ່ກົດປຸ່ມສະຕາດ. ຮູ້ສຶກຈັ່ງໃດ? ຮູ້ສຶກວ່າມັນຮັດມື. ເຊິ່ງຄ່າວັດແທກຄວາມດັນເລືອດນີ້ກະຈະມີຢູ່ສອງຄ່າເນາະ. ຄ່າທີໜຶ່ງແມ່ນຄ່າທາງເທິງເນາະ ປົກກະຕິກະຈະແມ່ນ 120 ມິນລິແມັດບາຫຼອດ ແລະ ຄ່າທາງລຸ່ມປົກກະຕິແມ່ນ 90 ມິນລິແມັດບາຫຼອດ. ເນາະ ໄດ້ແລ້ວເນາະ. ຜົນທີ່ໄດ້ກະຄືຄ່າທາງເທິງໄດ້ຢູ່ 125 ແລະ ຄ່າທາງລຸ່ມໄດ້ຢູ່ 83 ເນາະ. ຖືວ່າຢູ່ໃນລະດັບປົກກະຕິເນາະ ບໍ່ເມື່ອຍຫຼາຍ. ນີ້ກະແມ່ນຕົວຢ່າງການວັດແທກຄວາມດັນ.